ຮອດບ້ານບ່າວເອື້ອແລ້ວພີ່ນ້ອງ. ບອຍມາບ້ານນາໜອງຜືເນາະ ມາຊື້ຮຳພີ່ນ້ອງ. ຮຳເບິດອີກແລ້ວ ລູກໆເບິດຮຳກິນ. ເດືອນໜຶ່ງກໍປະມານ 1000 ກວ່າບາດນີ້ລະພີ່ນ້ອງເນາະ. ຊື້ຮຳໝູສາມໂຕ ໝູແມ່ພັນສາມໂຕພີ່ນ້ອງ. ເດືອນໜຶ່ງກໍປະມານ 1000 ກວ່າບາດເນາະ. ບອຍມາຊື້ເດືອນລະເທື່ອພີ່ນ້ອງເນາະ. ຄັນໝູໄດ້ລູກກໍເປືອງຂຶ້ນໄປອີກເນາະ ເພາະວ່າເກືອຫຼາຍຂຶ້ນ. ໝູແມ່ມັນໄດ້ລູກໃໝ່ນະ ມັນກິນຫຼາຍກວ່າເກົ່າເດ້ພີ່ນ້ອງ. ກໍເລີຍມາຊື້ອີກລອບ. ມາບ້ານບ່າວເອື້ອພີ່ນ້ອງ. ປົກກະຕິບອຍມາຊື້ຢູ່ບ້ານເຈົ້າຂອງເນາະ ແຕ່ວ່າລອບນີ້ບໍ່ມີຮຳຢູ່ບ້ານ ບໍ່ໄດ້ສີເຂົ້າເລີຍ. ອີ່ພໍ່ກໍບໍ່ໄດ້ສີ ບ່າວໂອເລ່ກໍບໍ່ໄດ້ສີພີ່ນ້ອງ ເພາະວ່າບຸນບ້ານເຮືອນຫີນນະ ເຂົາເຈົ້າແບບຕິດງານເນາະ ບໍ່ມີໃຜມາສີເຂົ້າ ກໍເລີຍຢຸດໄປ ບໍ່ມີຮຳເກືອ ເລີຍມາຊື້ເອົາຢູ່ບ້ານນາໜອງຜື ບ້ານບ່າວເອື້ອ. ບໍ່ຮູ້ວ່າສອບເທົ່າໃດເນາະ ແພງກວ່າບ້ານບ່າວອອຍຢູ່ພີ່ນ້ອງເນາະ. ຍາມມັນຈຳເປັນບໍ່ ຈັ່ງໄດ້ມາຊື້ພີ້ພີ່ນ້ອງ ເພາະວ່າຮຳຂາດ ມັນແພງຢູ່ພີ້ ເຂດບ້ານສະລອຍແຮ່ງກະແພງ ສອບລະ 200 ພຸ້ນ. ບ້ານບ່າວອອຍຍັງວ່າສອບລະ 100 ກວ່າບາດເອງ. ນີ້ຮອດແລ້ວພີ່ນ້ອງ ນະ ບໍ່ໄກປານໃດເນາະ. ສອບພີ່ນ້ອງ ສອບລະ 180 ບາດ ພໍດີ 900. ບອຍມາເອົາສອງເທື່ອແລ້ວພີ່ນ້ອງ ມາເອົານຳລາວລອບກ່ອນເທື່ອໜຶ່ງ ນີ້ມາເອົາອີກລອບ. ຮຳລາວມີຫຼາຍຢູ່ເດ້ເນາະ ຮຳມີຫຼາຍຢູ່ເດ້ນ້ອຍ. ເທື່ອໜ້າກໍຊິມາເອົານຳອີກ ຊິຊື້ໄປໃຫ້ອັນເຂົາເຈົ້າພີ່ນ້ອງ ເອົາໝູໄປສົມ ພໍດີ 900 ນ້ອຍ 180 ຂອບໃຈຫຼາຍ. ເອົາໝູໄປສົມ ແລ້ວກໍເລີຍຊິຊື້ໄປໃຫ້ເຂົາເຈົ້າພີ່ນ້ອງ ໄປປະໝູໄປສົມ ແລ້ວຊິເອົາໄປແວ່ເຂົາເຈົ້າຢູ່ໃນບ້ານນັ້ນ ນ້ອຍປັງຫັ້ນລະ. ເດີນທາງກັບຕໍ່ພີ່ນ້ອງ ບາດນີ້ ສອບລະ 180 ເນາະ ຖືກກວ່າຢູ່ບ້ານສາວລອຍ 20 ບາດເນາະ. ຢູ່ບ້ານນະສອບລະ 200 ເນາະ. ຄັນແມ່ນຕົກເປັນເງິນກໍຊິປະມານໂລ 8 ບາດນີ້ລະພີ່ນ້ອງ 8 ບາດ 8 ບາດ 9 ບາດນີ້ລະ ບໍ່ຮອດ 9 ດອກ ປະມານ 8 ບາດກວ່າ 9 ບາດ. ບ້ານບ່າວອອຍນະໂລ 7 ພີ່ນ້ອງ ແພງຕ່າງກັນຫຼາຍເດ້. ສ່ວນຫຼາຍບ່າວອອຍກໍມີແຕ່ໄປຊື້ບ້ານເຈົ້າຂອງຫັ້ນລະ ມັນຖືກ. ຄັນເຮົາຊື້ຫຼາຍສອບນີ້ກະເບິດຫຼາຍເດ້ ລື່ນກັນບາດ 2 ບາດນີ້ກະເບິດຫຼາຍເດ້ພີ່ນ້ອງ ເພາະເຮົາຊື້ຫຼາຍເນາະ. ບ່າວອອຍຊື້ເທື່ອໜຶ່ງກໍປະມານ 1000 ກວ່າບາດພຸ້ນເດ້ ກໍເລີຍວ່າຊື້ບໍ່ຫຼາຍ ພໍໄດ້ເກືອແລ້ວກໍຈັ່ງເມືອເອົາຢູ່ບ້ານ ບາດດຽວ. ດຽວຊິໄປແວ່ເບິ່ງນາງເຮັງໆ ພີ່ນ້ອງ ໝູບ່າວອອຍເອົາໄປສົມ ມັນບໍ່ຕິດແຫຼະ ເລີຍເອົາໄປສົມໃໝ່ ແລ້ວກໍປະໃຫ້ເຂົາເຈົ້າສົມໃຫ້ພີ່ນ້ອງ ແບບວ່າມັນຈັ່ງຕິດຊົວ ແລ້ວຈັ່ງຊິເອົາມາຫັ້ນນະ ມັນຈັ່ງບໍ່ຍາກຫາມ. ເອົາໄປປະໄວ້ເຂົາເຈົ້າ ແລ້ວຈັ່ງແລ້ວ ແລ້ວຈັ່ງເອົາມາຈັ່ງຊີ້ນະພີ່ນ້ອງ ມັນຈັ່ງງ່າຍ. ແຕ່ວ່າຕ້ອງຊື້ຮຳໄປໃຫ້ເຂົາເຈົ້າ ແລ້ວກະຈ່າຍຄ່າຢາໃຫ້ເຂົາເຈົ້າປົວໃຫ້ ຄ່າຢາເຂົາເຈົ້າສີດໃຫ້ນະພີ່ນ້ອງ. ເຮົາກໍຈ່າຍຄ່າຢາໃຫ້ກັບຊື້ຮຳໃຫ້ເຂົາເຈົ້າເນາະ ແຕ່ວ່າເຮົາກໍສະດວກສະບາຍ ບໍ່ຍາກ ບໍ່ຍາກລ້ຽງເອງ ບໍ່ຍາກປົວເອງຫັ້ນນະ. ເອົາໄປໃຫ້ເຂົາເຈົ້າປົວໃຫ້ ແລ້ວກໍສົມໃຫ້ເລີຍເດ້. ຄ່າສົມກໍ 1000 ບາດພີ່ນ້ອງ ຄ່າສົມ ສົມບໍ່ຕິດເຂົາເຈົ້າກໍສົມໃຫ້ໃໝ່. ມາຮອດເຮືອນອັນແມ່ເຖົ້າແສນເລີຍພີ່ນ້ອງ ບ່ອນບ່າວອອຍເອົາໝູມາສົມຫັ້ນເດ້. ເອົາຮຳມາປະໃຫ້ລາວພີ່ນ້ອງ. ດຽວຊິພາໄປເບິ່ງນາງເຮັງໆ. ນີ້ໝູຂຸນລາວເດ້ພີ່ນ້ອງ. ສົງໄສລາວບໍ່ຢູ່ ບອຍກໍເລີຍປະຮຳໄວ້. ໝູລາວຫຼາຍໆເດ້. ບອຍມາຊື້ເອົານາງເຮັງໆນຳລາວນີ້ແຫຼະພີ່ນ້ອງ. ໝູລາວມີແຕ່ໂຕງາມໆເນາະ. ນາງເຮັງໆ ໜ້າຊິວພີ້ ເຮັງໆ. ນີ້ນາງເຮັງໆ ພີ່ນ້ອງ ນີ້ນາງເຮັງໆ ໝູບອຍ ເຮັງໆ. ເປັນແນວໃດ ໄດ້ສົມແລ້ວບໍ່? ຮະ ຢູ່ຂ້າງຜູ້ບ່າວເລີຍເດ້ ພໍ່ພັນທີ່ສົມໃຫ້ນະພີ່ນ້ອງ. ໂຕນີ້ ຈັ່ງວ່າມີໝູສີດຳສີທອງນະ ພໍ່ພັນນະສີດຳພີ່ນ້ອງ. ເນຍ ນາງເຮັງໆ ເປັນໃດລູກ? ຈື່ຜູ້ເຈົ້າໃດພີ່ນ້ອງ ເຮັງໆ ເຮັງໆເອີຍ. ມື້ແລ້ວຈັ່ງເມືອເຮືອນເຮົາລູກ ແລ້ວຈັ່ງເມືອເຮືອນເຮົາເນາະ ແລ້ວຈັ່ງເມືອເຮືອນເຮົາ. ເບິ່ງນີ້ ປະມາສົມນຳລາວ ແຕ່ຫຼາຍມື້ແລ້ວພີ່ນ້ອງ ເພິ່ນສົມບໍ່ຕິດ ແລະມາປົວ ມາສີດຢາປົວມົດລູກອີກ. ບາດນີ້ບອຍກໍເລີຍມາໃຫ້ລາວປົວໃຫ້ ແລະໃຫ້ລາວສົມໃຫ້ເລີຍເນາະ ຈັ່ງບໍ່ຍາກແບບຫາມຂຶ້ນຫາມໄປຫາມມານະພີ່ນ້ອງ. ກໍເລີຍມາໃຫ້ລາວສີດຢາປົວໃຫ້ ແລ້ວກໍສົມໃຫ້ເລີຍຊີ້ນະ. ປົວແລ້ວລາວກໍຊິສົມໃຫ້ເລີຍ ແລ້ວກໍຈັ່ງຊິເອົາເມືອພີ່ນ້ອງ. ນີ້ແຫຼະນາງເຮັງໆ ເຮັງໆເອີຍ ໄດ້ລູກ 11 ໂຕ. ເຮັງໆ ສົມຊື່ເດີລູກເອີຍ ຖ້າພໍ່ເຮັງເດີ. ຮູ້ເລີຍພີ່ນ້ອງ ຖ້າພໍ່ມາຢ້ຽມຢູ່ໃສ ຈື່ແທ້ໃດໝູ ແພງ ແພງພີ່ນ້ອງ ລ້ຽງໝູ ບອຍແພງສັດເດີ. ລ້ຽງໃຫ້ຮູ້ແນວນີ້ແຮ່ງຄັກ ຮູ້ຈັກພໍ່ ຮູ້ຈັກແມ່ລ້ຽງ. ພໍ່ມາຢ້ຽມກໍຮ້ອງໃສ່ໂລດ. ບອຍຄິດວ່າໂຕນັ້ນບໍ່ແມ່ນ ຍ່າງໄປແບບເພິ່ນຮ້ອງມາຫາ ຍ່າງມາແມ່ນນາງເຮັງໆ ຊອງເນາະລູກ. ຖ້າເອົາສົມໄວໆ ຕິດແລ້ວກໍພໍ່ຊິພາເມືອນີ້ແຫຼະ. ຢູ່ຂ້າງຜູ້ບ່າວ ຢູ່ຂ້າງຜູ້ບ່າວເນາະ. ຮູ້ນະພີ່ນ້ອງ ນາງເຮັງໆ ຮູ້ຈັກຜູ້ເຈົ້າ ຂະໜາດວ່າບໍ່ໄດ້ລ້ຽງມາແຕ່ນ້ອຍເດ້ນີ້ພີ່ນ້ອງ. ບອຍມາຊື້ເອົານຳລາວນີ້ແຫຼະ 12,000 ແລ້ວກະເມືອຢູ່ນຳບອຍ ໄດ້ລູກເທື່ອໜຶ່ງ ແລ້ວຈື່ຜູ້ເຈົ້າເດ້. ແລ້ວລາວ ເພິ່ນບໍ່ຈື່ຜູ້ເຈົ້າເກົ່າເພິ່ນເດ້ພີ່ນ້ອງ ມາຫາລາວກໍຍັງບໍ່ຈື່ເດ້ ຈື່ບອຍຜູ້ເຈົ້າໃໝ່. ລ້ຽງ ຄືຍັງຊິລ້ຽງມາແຕ່ນ້ອຍ ແພງເດ້. ເຮັງໆເອີຍ ນັ້ນ ເຮັງໆ ເຮັງໆ. ໂອ້ ຈັກໜ້ອຍຈັ່ງເມືອບ້ານເຮົາລູກ ພໍ່ເມືອກ່ອນເດີ. ສົມແລ້ວພໍ່ຈັ່ງຊິມາເອົາເມືອ ນີ້ແຫຼະ ຢູ່ນີ້ແລ້ວ ສົມແລ້ວຈັ່ງເມືອ ນີ້ແຫຼະ. ນະ ເຮັງໆ ເຮັງໆເອີຍ. ພໍ່ເອົາຮຳມາປະໄວ້ໃຫ້ເຈົ້າແລ້ວ ໃຫ້ເຂົາເຈົ້າເກືອໃຫ້. ນີ້ພໍ່ຊິເມືອກ່ອນເດີບັດເດີ ເມືອກ່ອນເດີເຮັງໆ ເມືອກ່ອນເດີ. ດຽວຊິກັບກ່ອນພີ່ນ້ອງ ບັດນີ້ເອົາຮຳອອກໄປໄວ້ຢູ່ນາກ່ອນເນາະ. ນີ້ແຫຼະ ມາໄວ້ໃຫ້ລາວສົມນີ້ແຫຼະ ລາວກໍລ້ຽງໝູຫຼາຍພີ່ນ້ອງ ຫຼາຍປີແລ້ວ. ໝູອັນທີ່ໄດ້ລູກໃໝ່ກໍມາໃຫ້ລາວປົວໃຫ້ແຫຼະພີ່ນ້ອງ ຈັ່ງວ່າເຊົາເນາະ ຈັ່ງວ່າສົມຕິດແລ້ວໄດ້ລູກເກົ້າໂຕ. ມາໃຫ້ພໍ່ເຖົ້າລາວປົວໃຫ້ ລາວຮູ້ຈັກປົວເດ້ພີ່ນ້ອງ. ລາວລ້ຽງໝູມາຕັ້ງແຕ່ສະໄໝເຮັດງານຢູ່ກຸງເທບພຸ້ນ ລາວລ້ຽງໝູ ເຄີຍລ້ຽງໝູຕັ້ງແຕ່ຢູ່ໄທ ລາວມາເປີດຟາມໝູເອງຢູ່ບ້ານ. ບອຍກໍຖາມລາວນີ້ແຫຼະພີ່ນ້ອງ ເລື່ອງຢາເລື່ອງຫຍັງສີດຈັ່ງຊັ້ນຈັ່ງຊີ້ ກໍສຶກສາໄປເລື້ອຍໆແຫຼະພີ່ນ້ອງ. ບາງເທື່ອໝູມັນເປັນນັ້ນເປັນນີ້ ເຮົາບໍ່ຈັກຫັ້ນເດ້ ກໍຖາມພໍ່ເຖົ້ານີ້ແຫຼະພີ່ນ້ອງ. ລາວເຮັດຟາມໝູໃຫຍ່ເຕີບເດ້ ໝູຂຸນລາວກໍເປັນຮ້ອຍພຸ້ນ. ລາວລ້ຽງຕັ້ງແຕ່ຢູ່ໄທພຸ້ນ ແລ້ວລາວກໍກັບມາເປີດຟາມຢູ່ບ້ານ ກໍໃນບ້ານນາຫ້ວຍປັງນີ້ແຫຼະພີ່ນ້ອງ ບ້ານດຽວກັນນີ້ແຫຼະເນາະ. ລາວບໍ່ຢູ່ພີ່ນ້ອງ ກໍເລີຍເອົາຮຳມາປະໄວ້ ແລ້ວກໍຊິເມືອບັດນີ້. ເຫຼືອສີ່ສອບພີ່ນ້ອງ ເອົາລົງໃຫ້ເຂົາເຈົ້າສອບໜຶ່ງເນາະ ເອົາໄວ້ໃຫ້ນາງເຮັງສອບໜຶ່ງ. ຄັນເບິດແລ້ວເຂົາເຈົ້າກໍຊິໂທມາບອກ ຈັ່ງຊິລົງໄປໃຫ້ເຂົາເຈົ້າພີ່ນ້ອງ. ແລ້ວກໍຫົວອາຫານກໍຊິໄດ້ຊື້ອີກພີ່ນ້ອງ 26,000 ພີ່ນ້ອງ ລວມແລ້ວຄ່າຫົວອາຫານຕໍ່ເດືອນເນາະ. ໝູ 24 ໂຕ ເຫຼືອສອງ ສີ່ ເຫຼືອຈັກສອບຫົວອາຫານ ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ສອບ ຍັງເກືອໄດ້ອີກ 11 ມື້ພີ່ນ້ອງ ພໍດີສິ້ນເດືອນເນາະ ກະຊິຊື້ມາເຜື່ອໄວ້ກ່ອນ ເພາະວ່າມັນກິນມື້ລະສອບເດ້ພີ່ນ້ອງ. ໝູບ່າວອອຍເກືອນະ ມື້ລະສອບຫົວອາຫານ ໝູ 24 ໂຕ ແລ້ວກະຮຳນີ້ກະເດືອນປາຍ ຄັນເຮົາຊື້ອັນ 2000 ຊິໄດ້ຢູ່ເດືອນກວ່າພີ່ນ້ອງ ຊື້ຮຳ ລວມຕົກເດືອນທັງແມ່ພັນທັງອັນໝູຂຸນກະພໍດີ ປະມານເດືອນລະ 28,000 ເນາະ. ນີ້ແຫຼະພີ່ນ້ອງ ຄ່າໃຊ້ຈ່າຍແຕ່ລະເດືອນຂອງບ່າວອອຍກະປະມານນີ້ແຫຼະ ການລ້ຽງໝູກະໄດ້ ເພື່ອໄດ້ຂາຍກະພໍດີປະມານແສນນີ້ແຫຼະ ຄ່າຫົວອາຫານໝູ 24 ໂຕ. ໃຄແຕ່ວ່າຫົວອາຫານມັນຖືກພີ່ນ້ອງ ມັນຖືກລົງເນາະ. ມາສເຕີນີ້ເປັນຂອງໄທເດ້ ແຕ່ວ່າເຂົາເຈົ້າມາຜະລິດຢູ່ລາວ ຈັ່ງວ່າໄດ້ລາຄາຖືກ ສອບ 500 ກວ່າບາດ. ເບີ 2 ຕະກີ້ບ່າວອອຍຢຸດຂຸນນະ ຄືເບີ 2 ນີ້ 620 ພີ່ນ້ອງ ສອບໜຶ່ງ ແລ້ວພໍມີບໍລິສັດອັນມາສເຕີ ຫຼືວ່າເບທາໂກມາລົງຢູ່ລາວ ແລ້ວຜະລິດຢູ່ລາວ ແລ້ວມາສົ່ງຂາຍຫັ້ນ ຈັ່ງວ່າຖືກລົງ. ຈັ່ງວ່າລາຄາໝູລົງຫຼືຂຶ້ນກະພໍຂຸນເດ້ພີ່ນ້ອງ. ຕອນນີ້ລາຄາໝູຢູ່ລາວ ຕອນນີ້ໝູຂຸນນະ ໂລ 85 ບາດເດ້ພີ່ນ້ອງເນາະ 85 ບາດແລ້ວເດ້ຕອນນີ້. ຄັນໄດ້ຂາຍຕອນນີ້ແມ່ນໄດ້ເງິນຫຼາຍເດ້ພີ່ນ້ອງ ແຕ່ວ່າໝູເຮົາໄດ້ຂາຍເດືອນ 5 ພຸ້ນແຫຼະເນາະ ອົດເອົາ. ຂໍແຕ່ວ່າໝູຢ່າລົງແຮງ ຂໍໃຫ້ຢູ່ປະມານໂລລະ 80 ນີ້ກະໂອເຄເນາະພີ່ນ້ອງ 80 ຄັນໄດ້ 85 ຖືວ່າເຮັງ ຖືວ່າໝານເຕີບເດ້ ເພາະວ່າລາຄາໝູບໍ່ເຄີຍຂຶ້ນຊິກາຍ 85 ຈັກເທື່ອເດ້. ຊຸມື້ນີ້ສູງສຸດກະປະມານ 85 ນັ້ນ ບໍ່ຮູ້ວ່າຊິຂຶ້ນຮອດອັນ 89 ບາດ ຄືປີກ່ອນໆພຸ້ນບໍ່ພີ່ນ້ອງ 2 ປີຫຼັງພຸ້ນບໍ່ເນາະ. ແຕ່ວ່າຕອນນີ້ນະຂຶ້ນແລ້ວ ໂລ 85 ບາດແລ້ວ ໝູຂຶ້ນແພງ ຢາກສ່ຳຊີ້ນງົວພຸ້ນລະ. ດຽວຊິເມືອຫານ້ອງອາລິດກ່ອນພີ່ນ້ອງ ມື້ນີ້ເນາະ. ອີ່ແມ່ຊິເກືອຕອນທ່ຽງ ອີ່ແມ່ເພິ່ນອອກມາຫົດຜັກຫົດສວນເພິ່ນນັ້ນແຫຼະ ປ່ຽນຄິວເພິ່ນວ່າມື້ນີ້ແມ່ຊິອອກນາເພິ່ນວ່າ ໃຫ້ບອຍເອົາລູກ ບອຍກະເລີຍຊິເມືອເອົາລູກເນາະບັດນີ້. ຊ່ວງນີ້ກະຈ່ອຍແຮງພີ່ນ້ອງ ບອຍຈ່ອຍແຮງເນາະ ເມື່ອຍ ແຕ່ລະມື້ແທບບໍ່ໄດ້ພັກໄດ້ຜ່ອນພີ່ນ້ອງເນາະ ລ້ຽງລູກໄປນຳ ຫາເງິນໄປນຳ ເຮັດວຽກໄປນຳຈັ່ງຊີ້. ເພາະວ່າວຽກເຮົາກະຄືຖ່າຍຄລິບເດ້ພີ່ນ້ອງ ເລີ່ມແລກຄືຖ່າຍຄລິບ ສອງມາກະຄືເກືອໝູເນາະ ເກືອໝູກະຕ້ອງເຊົ້າ ທ່ຽງ ແລງເນາະ. ບາດນີ້ແບກກະສອບຫົວອາຫານນະ ມື້ໜຶ່ງບອຍແບກຄູ່ມື້ເດ້ ເພາະໝູນະມັນກິນອັນຕົກມື້ລະສອບ ເພາະວ່າຕ້ອງແບກໄປເຜື່ອໄວ້ຫຼາຍໆສອບເດ້ພີ່ນ້ອງເນາະ. ບອຍເຮັດວຽກໜັກກະເລີຍແບບຈ່ອຍຊ່ວງນີ້ ກັບບໍ່ຄ່ອຍໄດ້ນອນເດ້ ກາງຄືນມາກະຄືນອນມື້ລະ 3 ຊົ່ວໂມງພີ່ນ້ອງ ມື້ໜຶ່ງນອນ 3 ຊົ່ວໂມງ ບາງເທື່ອອາລິດໄຫ້ກະບໍ່ໄດ້ນອນຊ້ຳ. ແລ້ວກະສາວລອຍອັນແບ່ງໜ້າທີ່ກັນເດ້ ສາວລອຍລູກຊິກິນນົມທຸກ 2 ຊົ່ວໂມງ ກະບອຍກະຕ້ອງໄດ້ລຸກນຳພີ່ນ້ອງ ເພາະວ່າອຸ້ມລູກມາພາດບ່າ ພາດບ່າແລ້ວ ແລ້ວກະຍົວະໃຫ້ເພິ່ນນອນເນາະ. ສາວລອຍເພິ່ນກະຊິໃຫ້ນົມ ແລ້ວກະໃຫ້ນົມເພິ່ນເມື່ອຍ ໃຫ້ນົມແລ້ວກະມາໃຫ້ບອຍອຸ້ມພາດບ່າ ແລ້ວກະຍົວະລູກນອນ. ຄົນທີ່ຍົວະລູກນອນຄູ່ມື້ນະຄືບອຍພີ່ນ້ອງເນາະ ກ່ອມລູກນອນ. ຜູ້ອື່ນຍົວະກະບໍ່ຄ່ອຍຢາກນອນເດ້ລູກກະ ສ່ວນຫຼາຍກະບອຍເພິ່ນຈື່ໄດ້ເນາະ ວ່າຜູ້ໃດເຄີຍຍົວະນອນແລ້ວກະນອນ. ອີ່ແມ່ກັບສາວລອຍຍົວະນີ້ບໍ່ນອນເດ້ ຄັນບອຍຍົວະນີ້ນອນ. ແພງພໍ່ບໍ່ ຫຼືແນວໃດກະບໍ່ຮູ້. ດຽວຊິເຂົ້າເມືອບ້ານກ່ອນເນາະພີ່ນ້ອງ. ດຽວອາລິດໃຫຍ່ຂຶ້ນຈັກໜ້ອຍກະເພີ່ມນ້ຳໜັກຂຶ້ນກະບໍ່ຍາກດອກພີ່ນ້ອງເນາະ. ຄລິບນີ້ກະຊິໄດ້ຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ໄປແລ້ວ ສະບາຍດີ. ນີ້ແຫຼະພີ່ນ້ອງ ພໍ່ລູກອ່ອນ ພໍ່ແມ່ລູກອ່ອນ ຄືເຂົາເວົ້າ ຫົວຫຍຸ້ງຫົວຫຍອງ. ຄັນພໍ່ລູກອ່ອນແມ່ລູກອ່ອນນະ ແມ່ນຫົວຫຍຸ້ງຫົວຫຍອງໂລດພີ່ນ້ອງເອີຍ. ໃຜກະເນາະ ຜູ້ໃດລ້ຽງລູກນ້ອຍຊິເຂົ້າໃຈດີເນາະ. ໄປແລ້ວເດີພີ່ນ້ອງ ເປັນກຳລັງໃຈໃຫ້ບອຍເດີເນາະ.